ການສໍ້ໂກງຜ່ານຊ່ອງທາງອອນລາຍ ຫຼືວ່າອອນລາຍສະແກມເມີ. ຈຸດປະສົງຂອງເຂົາກໍແມ່ນເພື່ອສໍ້ໂກງເອົາຫຍັງ? ເອົາເງິນຂອງຜູ້ໃຊ້ບໍລິການ. ການປອມແປງແອັກເຄົາ ເຂົາຈະສົ່ງຂໍ້ຄວາມມາຫາເຫຍື່ອ ໂນ້ມນ້າວໃຫ້ເຮົາເປີດເຜີຍຂໍ້ມູນສ່ວນໂຕ, ແຈ້ງວ່າທ່ານຖືກຫວຍ ຫຼືໄດ້ຮັບລາງວັນ. ກ່ອນທ່ານຈະໄດ້ຮັບລາງວັນ, ເຂົາເຈົ້າກໍຈະຫຼອກລວງໃຫ້ທ່ານໂອນເງິນຈຳນວນໜຶ່ງໄປກ່ອນ. ໂທມາເປັນແບບເຈົ້າໜ້າທີ່ບັນຊີທ່ານຖືກອາຍັດ. ອັນລ່າສຸດທີ່ວ່າເປັນປະເດັນໃນສັງຄົມນີ້ກໍແມ່ນ ແຈ້ງມາຈາກໃຫ້ຜູ້ບໍລິການວ່າເບີໂທລະສັບຂອງທ່ານບໍ່ໄດ້ຂຶ້ນທະບຽນ, ແລ້ວເຂົາກໍຈະໂນ້ມນ້າວຖາມເອົາລະຫັດໂມບາຍແບັງຄິງ ກໍຄືປິ່ນຫັ້ນ ແລ້ວກໍລະຫັດ. ສະບາຍດີ, ຂໍຕ້ອນຮັບເຂົ້າສູ່ JDB Podcast Q&A EP ນີ້ພິເສດ ເພາະພວກເຮົາຈະມາສົນທະນາກ່ຽວກັບການບໍລິການຜ່ານຊ່ອງທາງອອນລາຍຂອງທະນາຄານ ຫຼື ດິຈິຕອນແບັງຄິງ ແລະ ຊ່ອງວ່າງທີ່ມິດສາຊີບຈະມາຕົວະຍົວະລູກຄ້ານັ້ນເອງ. EP ນີ້ໄດ້ຮັບກຽດເຂົ້າຮ່ວມຈາກແຂກຮັບເຊີນສຸດພິເສດ. ເອົາເປັນວ່າຕອນນີ້ເຮົາໄປທັກທາຍສະບາຍດີເພິ່ນພ້ອມໆກັນເລີຍ. ເຈົ້າ ສະບາຍດີເນາະ. ຂ້າພະເຈົ້າເອງກະ ຈັນຊະນະ ສິງຫະວົງເນາະ, ເປັນຮອງອຳນວຍການທະນາຄານຮ່ວມພັດທະນາມະຫາຊົນ. ມື້ນີ້ກະໄດ້ຖືກຮັບເຊີນຈະມາເວົ້າເລື່ອງປະເດັນຊ່ອງທາງການສໍ້ໂກງຜ່ານຊ່ອງທາງອອນລາຍ ຫຼືວ່າອອນລາຍສະແກມເມີນີ້ເນາະ, ເພື່ອຈະເປັນການແລກປ່ຽນໃຫ້ຄວາມຮູ້ແກ່ຜູ້ໃຊ້ບໍລິການ ແລະ ສັງຄົມໃຫ້ຮັບຮູ້ທົ່ວເຖິງກັນເນາະ ວ່າເຮົາຊິມີວິທີການຈັດການ, ມີສະຕິ ແລ້ວກະປ້ອງກັນຕົນເອງຄືແນວໃດ. ເຈົ້າເນາະ, ຄັນຊັ້ນຢາກໃຫ້ທາງທ່ານຈັນຊະນະໄດ້ອະທິບາຍໃຫ້ເຮົາໄດ້ຮູ້ແດ່ເນາະວ່າ ການສໍ້ໂກງທາງອອນລາຍໃນປັດຈຸບັນນີ້ແມ່ນເປັນການສໍ້ໂກງແບບໃດ? ເຈົ້າ, ການສໍ້ໂກງທາງອອນລາຍນີ້ແມ່ນເປັນ ເຂົາເອີ້ນວ່າການສໍ້ໂກງທາງອິນເຕີເນັດເນາະ ທີ່ມີການກຳນົດແຜນການ ແລະ ວິທີການລ່ວງໜ້າໄວ້ແລ້ວເນາະ ຂອງກຸ່ມຄົນໜຶ່ງ ຫຼືວ່າເຮົາເອີ້ນວ່າເປັນມິດສາຊີບ. ຈຸດປະສົງຂອງເຂົາກໍແມ່ນເພື່ອສໍ້ໂກງເອົາຫຍັງ? ເອົາເງິນຂອງຜູ້ໃຊ້ບໍລິການ ຜ່ານຊ່ອງທາງບໍລິການອອນລາຍຂອງສະຖາບັນການເງິນ ຫຼືວ່າທະນາຄານເນາະ, ບໍ່ວ່າຈະເປັນໂມບາຍແບັງຄິງແອັບພລິເຄຊັນ ຫຼືວ່າອິນເຕີເນັດແບັງຄິງ ທີ່ວ່າເຮົາໃຫ້ບໍລິການທາງອອນລາຍ ຄວາມສະດວກສະບາຍແກ່ລູກຄ້າປັດຈຸບັນເຈົ້າ. ອໍ ນັ້ນຄືຊ່ອງທາງທີ່ວ່າມິດສາຊີບທີ່ຈະເຂົ້າມາຕົວະເນາະ. ຄັນຊັ້ນຖ້າຜ່ານທາງໂມບາຍແບັງຄິງກັບອິນເຕີເນັດແບັງຄິງແບບນີ້ ມິດສາຊີບນີ້ເຂົາເຈົ້າມີວິທີການແນວໃດທີ່ຈະເຂົ້າມາຕົວະລູກຄ້າ ຫຼືວ່າຜູ້ໃຊ້ບໍລິການ? ເຈົ້າ, ມັນກະມີ ປັດຈຸບັນນີ້ທີ່ເຮົາພົບເຫັນ ມັນກະມີຫຼາຍວິທີການ, ແຕ່ຂ້າພະເຈົ້າຈະເວົ້າໃນວິທີການທີ່ເຂົາເຈົ້ານຳໃຊ້ປັດຈຸບັນໃນສັງຄົມເຮົາເນາະ ຫຼືວ່າໃນ ສປປ ລາວ ຫຼືວ່າໃນກຸ່ມປະເທດອາຊຽນເພື່ອນບ້ານພວກເຮົານີ້ເນາະ. ອັນທີໜຶ່ງກໍແມ່ນວ່າຟິດຊິງ ກໍຄືແມ່ນການປອມແປງແອັກເຄົາເນາະ, ບໍ່ວ່າຈະເປັນເຟສບຸກແອັກເຄົາ, ໂຊຊຽວມີເດຍແອັບ, ວັອດແອັບ, ເທເລແກຣມ, ອີເມວເນາະ. ໂດຍວິທີການເຂົາຄືເຂົາຈະສົ່ງຂໍ້ຄວາມມາຫາທາງເຫຍື່ອ ເພື່ອຫຍັງ? ເພື່ອໃຫ້ໂນ້ມນ້າວໃຫ້ເຮົາເປີດເຜີຍຂໍ້ມູນສ່ວນໂຕ, ຂໍ້ມູນຕິດພັນກັບບັນຊີຂອງທະນາຄານ, ບໍ່ວ່າຈະເປັນບັດເດບິດ ແລະກະຂໍ້ມູນການເຂົ້າເຖິງລະບົບບໍລິການທາງການເງິນອອນລາຍ ຄືຂ້າພະເຈົ້າເວົ້າໂມບາຍແບັງຄິງຫັ້ນ. ໂຕນີ້ກຳລັງເປັນປະເດັນເນາະ. ວິທີການເຂົາເຮັດກັນຄືຈັ່ງໃດເນາະ? ກໍຄືຈຸດປະສົງເຂົາຢາກໄດ້ ເຂົາເອີ້ນວ່າລະຫັດວັນທາມພາສເວີດເນາະ, ເປັນການຢັ້ງຢືນຕົວຕົນກ່ອນທີ່ຈະເຮັດທຸລະກຳ ຫຼືວ່າກ່ອນຈະມີການປ່ຽນແປງຂໍ້ມູນທາງການເງິນຜ່ານລະບົບໂມບາຍແບັງຄິງຂອງທະນາຄານພວກເຮົານີ້. ອັນນີ້ແມ່ນຖ້າເຂົາໄດ້ໄປແລ້ວ ແມ່ນເຂົາຈະສາມາດ ເຂົາເອີ້ນວ່າເປັນຜູ້ໃຊ້ບໍລິການນັ້ນແທນທ່ານໂດຍທັນທີ ໂດຍທ່ານຈະບໍ່ຮູ້ໂຕ. ອັນນີ້ເປັນວິທີການທີ່ມິດສາຊີບໃຊ້ປັດຈຸບັນເນາະ. ອັນທີສອງກໍແມ່ນວ່າມາໃນຮູບແບບລາງວັນເນາະ, ໄພຣສສະແກມ ກໍຄືວ່າແຈ້ງວ່າທ່ານຖືກຫວຍ ຫຼືໄດ້ຮັບລາງວັນ. ກ່ອນທ່ານຈະໄດ້ຮັບລາງວັນ ເຂົາເຈົ້າກໍຈະຫຼອກລວງໃຫ້ທ່ານໂອນເງິນຈຳນວນໜຶ່ງໄປກ່ອນເນາະ. ອັນນີ້ກໍເປັນການຫຼອກລວງອີກຮູບແບບໜຶ່ງ. ອັນທີສາມກໍແມ່ນອອໂທໍຣິຕີສະແກມ ແມ່ນຈະ ເຂົາເອີ້ນວ່າບັງຄັບໂນ້ມນ້າວຂູ່ຜູ້ໃຊ້ບໍລິການວ່າ ອາດຈະໂທມາເປັນແບບເຈົ້າໜ້າທີ່ ບັນຊີທ່ານຖືກອາຍັດຊີ້ນະ. ຜູ້ໃຊ້ບໍລິການກໍຕົກໃຈແລ້ວບັດນີ້ເນາະ ວ່າເຮົາຕ້ອງເຮັດຂັ້ນຕອນແນວໃດ. ອັນນັ້ນກໍຈະເຂົ້າສູ່ຂະບວນການເປີດເຜີຍຂໍ້ມູນໃຫ້ເຂົາເຈົ້າ ເພື່ອເຂົາຈະນຳໃຊ້ຂໍ້ມູນເຮົາໄປລົງທະບຽນໂມບາຍແບັງຄິງ ຫຼືວ່າລະບົບບໍລິການທາງອອນລາຍຂອງເຮົາ. ແລ້ວກະອັນລ່າສຸດທີ່ວ່າເປັນປະເດັນໃນສັງຄົມນີ້ກໍແມ່ນແຈ້ງມາຈາກໃຫ້ຜູ້ບໍລິການວ່າເບີໂທລະສັບຂອງທ່ານບໍ່ໄດ້ຂຶ້ນທະບຽນ, ມັນຕິດພັນກັບຂໍ້ມູນສ່ວນໂຕຂອງທ່ານເລີຍໂຕນີ້, ບໍ່ວ່າຈະເປັນບັດປະຈຳໂຕ, ແລ້ວເຂົາກໍຈະໂນ້ມນ້າວຖາມເອົາລະຫັດໂມບາຍແບັງຄິງ ກໍຄືປິ່ນຫັ້ນ ແລ້ວກະລະຫັດວັນທາມພາສເວີດຫັ້ນ ເພື່ອເຂົ້າຂັ້ນຕອນໃນການເຂົ້າເຖິງແອັບພລິເຄຊັນຂອງພວກທ່ານ ອັນນີ້. ຖືວ່າຫຼາຍກັນເລີຍເນາະ ກັບຮູບແບບຂອງການຕົວະຍົວະຂອງມິດສາຊີບ, ໂດຍສະເພາະແມ່ນເຫັນກັນໄດ້ຫຼາຍກັນ ບໍ່ວ່າຈະເປັນໃນເລື່ອງຂອງການໂທມາບອກວ່າເປັນຜູ້ໂຊກດີ ໄດ້ຮັບລາງວັນອັນນັ້ນອັນນີ້ ຫຼືວ່າໂທມາບອກວ່າບັນຊີຊິຖືກອາຍັດບໍ່, ໂທມາບອກວ່າເບີໂທລະສັບນີ້ຊິຖືກຕັດໄດ້ ຄັນບໍ່ລົງທະບຽນ. ດັ່ງນັ້ນຫຼາຍຄົນເມື່ອຮູ້ແບບນີ້ໄປກໍຫຼົງໃຫ້ລະຫັດໄປແບບງ່າຍໆ. ຄັນຊັ້ນມາດຕະຖານການປ້ອງກັນຂອງ JDB ຂອງພວກເຮົາທີ່ວ່າຕິດພັນກັບລະບົບເຕັກໂນໂລຊີນີ້ນະ ມີຄືແນວໃດທີ່ວ່າ ເພື່ອບໍ່ໃຫ້ລູກຄ້າເຮົານັ້ນໄດ້ຕົກເປັນເຫຍື່ອ? ເຈົ້າ, ແນ່ນອນເນາະ, ຢາກໃຫ້ພວກທ່ານຜູ້ໃຊ້ບໍລິການໝັ້ນໃຈໄດ້ເລີຍວ່າລະບົບທະນາຄານເນາະ ມີມາດຕະຖານ Cyber Security ທີ່ສູງ ແລະ ໄດ້ມາດຕະຖານຢູ່ແລ້ວເນາະ. ເຮົາຍັງນຳໃຊ້ເຂົາເອີ້ນວ່າ Two Factor Authentication ຫຼືວ່າ 2FA ໃນການຢືນຢັນຕົວຕົນສຳລັບລູກຄ້າ Mobile Banking ຂອງພວກເຮົາ. ກ່ອນທີ່ຈະມີການປ່ຽນແປງຂໍ້ມູນເນາະ, ແອັບພລິເຄຊັນ Mobile ນີ້ ມັນຈະຖາມໃຫ້ເຮົາຢືນຢັນຕົວຕົນ, ກໍຄືຈະສົ່ງລະຫັດ OTP ຫັ້ນ ປັດຈຸບັນນີ້ ທ່ານຕ້ອງຮັກສາໄວ້ໃຫ້ດີເນາະ ໂຕນີ້ເນາະ. ຄັນຊັ້ນລະບົບຢືນຢັນໂຕຕົນສອງຊັ້ນ ເຮົາໄດ້ຍິນກັນຕະຫຼອດ ຫຼືວ່າ Two Factor ນີ້ນະ ມັນມີຄວາມສຳຄັນຈັ່ງໃດ? ຢາກໃຫ້ທ່ານຈັນຊະນະນັ້ນໄດ້ອະທິບາຍໃຫ້ຜູ້ທີ່ຮັບຊົມໄດ້ເຂົ້າໃຈກັນຕື່ມວ່າ ການຢືນຢັນສອງຊັ້ນ ຫຼືວ່າໂຕຕົນສອງຊັ້ນນີ້ ມັນມີຄວາມສຳຄັນໃດ? ເຈົ້າ, ມັນສຳຄັນເນາະ. ນອກຈາກວ່າກ່ອນທ່ານຈະລັອກອິນເຂົ້າ Mobile Banking Application ທ່ານຈະມີລະຫັດ PIN ເນາະ, ເຂົາເອີ້ນຫົກຕົວເລກໃນການເຂົ້າລະຫັດ ແລະ ມັນກະມີການເຂົ້າລະຫັດຕາມມາດຕະຖານສູງຢູ່ແລ້ວ. ນອກນັ້ນເຮົາຍັງໃຊ້ 2FA ລະຫັດຂັ້ນທີສອງ ເຂົາຊິເອີ້ນ ຫຼືວ່າການຢືນຢັນຕົວຕົນຊັ້ນສອງຫັ້ນ ເຂົາເອີ້ນວ່າ ເພື່ອໃຫ້ທ່ານຢືນຢັນຕົວຕົນກ່ອນຈະມີການ ເຂົາເອີ້ນວ່າຕິດຕັ້ງແອັບເພີ່ມບໍ ຫຼືວ່າປ່ຽນແປງລະຫັດ Mobile PIN ເຂົ້າລະຫັດຕ່າງໆ. ໂຕນີ້ມັນສຳຄັນເນາະ, ສຳຄັນຢູ່ບ່ອນໃດ? ຖ້າວ່າທ່ານບໍ່ເປີດເຜີຍຂັ້ນຕອນທີສອງຢືນຢັນຕົວຕົນນີ້ ໃຫ້ມິດສາຊີບຮູ້ນະ, ມິດສາຊີບກໍບໍ່ສາມາດທີ່ຈະເຂົ້າລັອກອິນ Mobile Banking Application ຂອງທ່ານໄດ້. ເພາະວ່າປັດຈຸບັນນີ້ທະນາຄານເຮົາອະນຸຍາດໃຫ້ລູກຄ້າຜູ້ໃຊ້ບໍລິການນີ້ນຳໃຊ້ Mobile Banking App ນີ້ໃນ Mobile Device ນີ້ສາມເຄື່ອງເນາະ ປັດຈຸບັນເນາະ ເພື່ອຄວາມສະດວກສະບາຍ. ບາງທ່ານກໍມີສອງເຄື່ອງເນາະ ມືຖືເນາະ. ເພາະສະນັ້ນແລ້ວ ເພື່ອຄວາມສະດວກສະບາຍນັ້ນ ເຮົາກໍຍັງນຳໃຊ້ 2FA ນີ້ໃນການຢັ້ງຢືນຕົວຕົນ ກ່ອນທີ່ແອັບພລິເຄຊັນທີ່ Mobile Banking ເຮົາຈະຖືກຕິດຕັ້ງຢູ່ເຄື່ອງໃໝ່ຫັ້ນເນາະ. ອັນນີ້ແມ່ນສິ່ງສຳຄັນຫຼາຍ. ບໍ່ຕ່າງຫຍັງກັບກະແຈ ເຂົາເອີ້ນວ່າຕູ້ເຊຟຂອງເຮົາອັນນີ້ເນາະ. ກ່ອນທີ່ຈະເປີດຕູ້ໄດ້ ມັນຈະຖາມຂັ້ນຕອນ 2FA ນີ້ ໂດຍ One Time Password ນີ້ ໂຕນີ້ສຳຄັນຫຼາຍ. ຢາກໃຫ້ພວກທ່ານມີສະຕິ ແລະ ບໍ່ເປີດເຜີຍຂໍ້ມູນລະຫັດໂຕນີ້ ຫົກຕົວເລກນີ້ໃຫ້ບຸກຄົນອື່ນ ແມ້ແຕ່ຄົນໃນຄອບຄົວເນາະ ອັນນີ້ເນາະ ເປັນສິ່ງສຳຄັນຫຼາຍ. ແລະ ນັ້ນກໍຄືຄວາມສຳຄັນເນາະ ຂອງລະບົບການຢືນຢັນຕົວຕົນສອງຊັ້ນ. ມັນບໍ່ຕ່າງກັນກັບກະແຈອັນໜຶ່ງເລີຍແຫຼະ ທີ່ວ່າເຮົາຕ້ອງໄດ້ຮັກສາໄວ້, ບໍ່ສາມາດເອົາໃຫ້ກັບໃຜໂລໂລເລເລ. ເພາະຖ້າຍົກຕົວຢ່າງຊະ, ໃຜທີ່ຈະມາໄຂຕູ້ເຊຟເຮົາໄດ້, ຖ້າເຮົາບໍ່ບອກລະຫັດໄປ, ເຂົາກໍຈະບໍ່ມີທາງທີ່ຈະໄຂເຂົ້າມາເດັດຂາດ. ຖືວ່າເປັນລະຫັດໜຶ່ງທີ່ສຳຄັນກັນຫຼາຍ. ແລະ ບັດນີ້ ຂ້າພະເຈົ້າຢາກຮູ້ກັນຕື່ມເນາະວ່າ ນອກເໜືອຈາກລະບົບການຢືນຢັນຕົວຕົນສອງຊັ້ນນີ້ນະ, ທາງ JDB ເຮົານີ້ໄດ້ມີລະບົບອັນໃດທີ່ວ່າເຂົ້າມາເພີ່ມຕື່ມອີກບໍ່? ເພື່ອປ້ອງກັນ ແລ້ວກະເພື່ອຍົກມາດຕະຖານການປ້ອງກັນເຂົ້າໄປອີກ. ເຈົ້າ, ນອກນັ້ນ ນອກການຢັ້ງຢືນຕົວຕົນສອງຂັ້ນຕອນແລ້ວ, ເຮົາຍັງນຳໃຊ້ເທັກໂນໂລຢີໄບໂອເມທຣິກ, ພາສາລາວເອີ້ນວ່າການຂຶ້ນທະບຽນຂໍ້ມູນທາງກາຍະພາບຂອງລູກຄ້າພວກເຮົານີ້, ກໍຄືເຮົາຈະເກັບກຳຂໍ້ມູນທາງກາຍະພາບຂອງລູກຄ້ານີ້ເນາະ. ເພື່ອຫຍັງ? ເພື່ອເປັນການຢືນຢັນຕົວຕົນຂັ້ນຕອນທີສາມ ຫຼື ຊັ້ນທີສາມເນາະ. ບໍ່ຕ່າງຫຍັງ ເຮົາມີກະແຈດອກທີສາມເນາະ. ລູກທຳອິດແມ່ນລັອກອິນເຂົ້າໂມບາຍແອັບພລິເຄຊັນ, ລູກທີສອງແມ່ນຢືນຢັນການປ່ຽນແປງຂໍ້ມູນເນາະ ກ່ອນທີ່ເຮົາຈະເຮັດການປ່ຽນແປງຂໍ້ມູນໃນໂມບາຍແອັບພລິເຄຊັນ. ລູກທີສາມກໍແມ່ນວ່າຢັ້ງຢືນກ່ອນທີ່ຈະແອັບພຣູບເຮັດທຸລະກຳການເງິນເນາະ, ບໍ່ວ່າຈະເປັນໂອນເງິນເນາະ ຫຼືວ່າຊຳລະ QR. ໃນຕໍ່ໄປເຮົາຈະນຳໃຊ້ຂັ້ນຕອນທີສາມນີ້ໃນການຢືນຢັນຕົວຕົນເນາະ. ແຕ່ຖາມວ່າປັດຈຸບັນນີ້ເຮົາໄດ້ນຳໃຊ້ໃນສ່ວນໃດແດ່? ສ່ວນທີ່ສຳຄັນຂອງມິດສາຊີບກໍຄືຂ້າພະເຈົ້າໄດ້ກ່າວເຖິງ ເຂົາຈະພະຍາຍາມຕິດຕັ້ງໂມບາຍແອັບພລິເຄຊັນຢູ່ເຄື່ອງຂອງເຂົາເຈົ້າ ຫຼື ເຄື່ອງມືຖືໜ່ວຍໃໝ່ຫັ້ນ. ເຮົາໄດ້ນຳໃຊ້ແລ້ວ, ຖ້າລູກຄ້າໄດ້ຂຶ້ນທະບຽນໄບໂອກັບທະນາຄານພວກເຮົາ, ລະບົບຈະຖາມຂັ້ນຕອນທີສາມ. ໃນເມື່ອກໍລະນີມິດສາຊີບໄດ້ຫຼອກລວງເອົາປິ່ນໂມບາຍລັອກອິນເຂົ້າແອັບພລິເຄຊັນແລ້ວ, ຫຼອກເອົາ OTP ລະຫັດໄດ້ແລ້ວ, ມິດສາຊີບຈະມາຄາຢູ່ຂັ້ນຕອນທີສາມ ກໍຄືແມ່ນໃບໜ້າຂອງເຈົ້າຂອງບັນຊີນະ ທີ່ຂຶ້ນທະບຽນກັບໂມບາຍພວກເຮົາ. ຄັນຊັ້ນ ໂຕນີ້ເປັນມາດຕະຖານຄວາມປອດໄພສູງສຸດຂອງສາກົນເນາະ ທີ່ເປັນເທັກໂນໂລຢີທີ່ສູງສຸດທີ່ພວກເຮົານຳໃຊ້ນີ້. ເຮົາຢູ່ໃນຂັ້ນຕອນການ ເຂົາເອີ້ນຂຶ້ນທະບຽນລູກຄ້າຢູ່. ຖ້າວ່າຂຶ້ນທະບຽນຄົບແລ້ວໄດ້ 100% ເບິດຖານລູກຄ້າທົ່ວລະບົບພວກເຮົາທີ່ນຳໃຊ້ໂມບາຍແອັບພລິເຄຊັນນີ້ນະ, ເຮົາກໍຈະຟອສບັງຄັບໃຫ້ລູກຄ້າທົ່ວລະບົບເລີຍ ຕ້ອງຢືນຢັນຕົວຕົນຂັ້ນຕອນທີສາມ ກ່ອນຈະເຮັດທຸລະກຳ. ຍົກຕົວຢ່າງ ໂອນເງິນຂ້າມທະນາຄານທີ່ກຳລັງເປັນປະເດັນໃນຕອນນີ້ ໃນການເພື່ອໃຫ້ມັນໄດ້ມີຄວາມປອດໄພເນາະ ແລ້ວກະຈຳກັດຄວາມເສຍຫາຍເນາະ ໂຕນີ້ເນາະ ຖືວ່າເປັນມາດຕະຖານຄວາມປອດໄພສູງສຸດຂອງພວກເຮົາ. ກະຂ້າພະເຈົ້າໄດ້ກ່າວມາແລ້ວເນາະ ກໍຄືກົນໄກ ຫຼື ວິທີການທີ່ການສໍ້ໂກງຂອງມິດສາຊີບຫັ້ນ ສິ່ງສຳຄັນທີ່ສຸດລະແມ່ນຢາກໃຫ້ລູກຄ້າມີສະຕິທຳອິດເນາະ. ທຸກຄັ້ງທີ່ໄດ້ຮັບການສື່ສານ, ການຕິດຕໍ່ປະສານຫາພວກທ່ານ, ການຂໍຂໍ້ມູນ ໃຫ້ເຮົາມີສະຕິວ່າມາໃນຮູບແບບໃດເນາະ, ຈະມາຖາມຂໍ້ມູນສ່ວນໂຕ, ຂໍ້ມູນບັນຊີ ມາໃນກົນໂກງແບບໃດ ເພື່ອຈະ ເຂົາເອີ້ນວ່າໂນ້ມນ້າວຫຼອກລວງພວກເຮົານະ ໃຫ້ທ່ານປະຕິເສດ, ຢຸດການເຊື່ອມຕໍ່ທັນທີເນາະ. ເພາະວ່າລະບົບເທັກໂນໂລຢີທຸກມື້ນີ້ມັນເຂົ້າເຖິງແບບໄຮ້ພົມແດນອີ່ຫຼີ, ຜ່ານອິນເຕີເນັດ, ບໍ່ວ່າຈະເປັນໂທລະສັບກໍດີ, ຄື້ນສັນຍານກໍສາມາດຕິດຕໍ່ກັນໄດ້ເບິດເນາະ ມິດສາຊີບ. ເພາະສະນັ້ນ ຂໍ້ມູນໃດທີ່ສຳຄັນ ຂ້າພະເຈົ້າຢາກເນັ້ນກໍຄື ໜຶ່ງ ຂໍ້ມູນບັນຊີເງິນຝາກຂອງພວກທ່ານ. ອັນທີສອງລະແມ່ນຂໍ້ມູນບັດເນາະ, ບັດກໍຄືບັດເດບິດ ບັດເຄຣດິດເນາະ. ອັນທີສາມກໍແມ່ນເບີໂທລະສັບທີ່ທ່ານຂຶ້ນທະບຽນກັບລະບົບໂມບາຍແບັງກິງຂອງທະນາຄານນັ້ນເນາະ ໃຫ້ຮັກສາໄວ້. ອັນທີສີ່ກໍແມ່ນວ່າລະຫັດປິນຫົກຕົວເລກທີ່ໃຊ້ໃນການລັອກອິນແອັບພລິເຄຊັນຂອງພວກເຮົາຫັ້ນ. ອັນທີຫ້າກໍແມ່ນ OTP ທຸກຄັ້ງທີ່ລະບົບສົ່ງ OTP ຫ້າມເປີດເຜີຍຂໍ້ມູນເນາະ. ແລ້ວກະນອກນັ້ນ ມິດສາຊີບກໍມີເທັກນິກຂັ້ນສູງ ຄືຂ້າພະເຈົ້າໄດ້ເວົ້າ ເຂົາເອີ້ນວ່າດີບເຟກເນາະ ການປອມແປງໃບໜ້າເນາະ ເພື່ອຈະວິດີໂອຄອລມາຫາເຮົານະ. ອັນນີ້ເຮົາກໍຕ້ອງຕັດການເຊື່ອມຕໍ່ທັນທີເນາະ. ແລ້ວກະນອກຈາກນັ້ນ ເຮົາກໍຕ້ອງໄດ້ບໍ່ບັນທຶກວິດີໂອໃບໜ້າເຮົາ ຄືຂ້າພະເຈົ້າກ່າວມາແຫຼະ ການຢືນຢັນຕົວຕົນຄັ້ງທີສາມ ຂັ້ນສາມນີ້ນະ ເຮົາບໍ່ຕ້ອງ ເຂົາເອີ້ນວ່າສົ່ງວິດີໂອໃບໜ້າຂອງພວກທ່ານນະ ໃຫ້ບຸກຄົນອື່ນເດັດຂາດ ເພາະວ່າເຂົາຈະເອົາໄປໝູນໃຊ້ໃນການຢືນຢັນຕົວຕົນຄັ້ງທີສາມຫັ້ນເນາະ. ແຕ່ວ່າລະບົບຂອງທະນາຄານພວກເຮົາກະມີ ເຂົາເອີ້ນວ່າມີວິທີການ ມີເທັກໂນໂລຢີໃນການພິສູດໄດ້ວ່າມັນແມ່ນໃບໜ້າຂອງທ່ານ ນະເວລາຣຽວທາມນັ້ນຫຼືບໍ່. ແຕ່ກໍບໍ່ຂໍແນະນຳເນາະ ໃຫ້ອັດວິດີໂອແລ້ວສົ່ງໃຫ້ຄົນອື່ນ ຫຼືວ່າບຸກຄົນທີ່ເຮົາບໍ່ໄວ້ໃຈເນາະ ອັນນີ້ເນາະ. ແລ້ວມັນຈະຖືວ່າມີຄວາມປອດໄພ ທີ່ຂ້າພະເຈົ້າກ່າວມາ ພວກທ່ານຈະມີຄວາມປອດໄພ. ແລະກະອັນສຸດທ້າຍແມ່ນບໍ່ຕ້ອງໄປກົດລິ້ງເນາະ ຈາກບໍ່ຮູ້ແຫຼ່ງທີ່ມາ ບໍ່ວ່າຈະເປັນເວັບໄຊກໍດີ ແອັບພລິເຄຊັນອື່ນໆກໍດີ. ແລ້ວກະບໍ່ໃຫ້ຕິດຕັ້ງແອັບນອກຈາກ Official Store ຂອງ Apple Store ເອງ Play Store ເອງ Huawei Store ເອງ ຫຼືວ່າແອັບບໍ່ມີຄວາມໜ້າເຊື່ອຖື ເພາະວ່າມັນຈະເປັນ ເຂົາເອີ້ນວ່າແມລແວເນາະ ອິນສະຕໍລຢູ່ໃນໂມບາຍຂອງທ່ານ ແລະມັນຈະຖືກຣີໂມດຄວບຄຸມຈາກທາງໄກ. ອັນນີ້ກໍພວກເຮົາກໍບໍ່ສາມາດທີ່ຈະປ້ອງກັນພວກທ່ານໄດ້ ເພາະມືຖືກໍຄືຊັບສິນຂອງທ່ານເອງເນາະ. ອັນນີ້ຂ້າພະເຈົ້າກໍຢາກເນັ້ນຄືຈັ່ງຊັ້ນ. ເນາະ ແລະນັ້ນກໍຄືການຍົກລະດັບຄວາມປອດໄພເພີ່ມເຂົ້າໄປຕື່ມອີກກັບລະບົບໄບໂອເມທຣິກນັ້ນເອງ. ນອກເໜືອຈາກການຢືນຢັນຕົວຕົນສອງຊັ້ນແລ້ວ ກໍຍັງມີລະບົບນີ້ເຂົ້າມາຕື່ມເນາະ. ມື້ນີ້ຖືວ່າພວກເຮົາໄດ້ຄວາມຮູ້ຫຼາກຫຼາຍກັນເລີຍ ບໍ່ວ່າຈະເປັນໃນເລື່ອງຂອງກົນໂກງຂອງມິດສາຊີບ ແລ້ວກໍໄດ້ຮູ້ເລື່ອງຂອງລະບົບການປ້ອງກັນຂອງທະນາຄານຮ່ວມພັດທະນາມະຫາຊົນຂອງພວກເຮົາເນາະ ວ່າມີລະບົບແນວໃດທີ່ມາເພື່ອປ້ອງກັນກັບມິດສາຊີບນັ້ນເອງ ແລ້ວກໍມາຮູ້ວິທີຮັບມື ມາຮູ້ເທັກນິກຕ່າງໆ ແລະທີ່ສຳຄັນຄືທ່ານຈັນຊະນະບອກໄປເມື່ອກີ້ແລ້ວ ຢ່າຫຼົງໄປກົດລິ້ງເຂົ້າໄປໂລເລເດັດຂາດເນາະ. ຈັ່ງໃດກໍຕ້ອງຂໍຂອບໃຈທ່ານຈັນຊະນະ ສີຫາວົງ ຮອງຜູ້ອຳນວຍການໃຫຍ່ທະນາຄານຮ່ວມພັດທະນາມະຫາຊົນ JDB ທີ່ໄດ້ເຂົ້າມາສົນທະນານຳກັນກັບພວກເຮົາມື້ນີ້ເນາະ. ຂໍຂອບໃຈຫຼາຍໆ. ຂອບໃຈຫຼາຍໆ. ເຈົ້າເນາະ ແລະທ່ານຜູ້ຊົມເດ ມີຄຳຖາມຫຍັງຢາກຖາມພວກເຮົາ ສາມາດຄອມເມັນມາຖາມກັນໄດ້ເລີຍເດີ ແລະໃນ EP ໜ້າ ພວກເຮົາຈະມາສົນທະນາໃນຫົວຂໍ້ໃດນັ້ນ ຢ່າລືມຕິດຕາມກັບ JDB Podcast Q&A.